ເຈົ້າ. ໂອ້ຍ ກິນກ່ອນ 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 ກິນກ່ອນ. ເຈົ້າ ເຈົ້າ. ເຮັດຫຍັງກິນອັນນີ້? ໂອ້ຍ ຊິຕົ້ມນ້ຳ ແລ້ວກະຄືຈະກິນເຂົ້າ ຄືເຫັນເມຍວ່າໄດ້ໝີ່ນີ້ກະ ເຮົາເອົາໝີ່ໄວໆ ແລ້ວມາໃຫ້ຄືນນີ້ກັບຂະໜົມ. ໂອ້ ເຮັດໃຫ້ຄົນອື່ນເນາະ ເຮືອນນີ້ ເຮືອນເຈົ້າຂອງບັດ ຕັກບາຍເລີຍ ຄືໄປໄກແລ້ວນີ້. ໂອ້ຍແລ້ວ ເວົ້າເຂົ້າເລື່ອງເລີຍກໍແລ້ວກັນ. ໂດຍ ເຈົ້າ ມັນຈັ່ງບໍ່ເສຍເວລາ. ເຈົ້າ ເຈົ້າ. ຄືເຮົາຫັ້ນຊິເຮັດເຮືອນໃຫ້ເຂົາເຈົ້າຢູ່ຫຼັງໆໜຶ່ງ ຢູ່ເຮັດເຮືອນກໍ່ຄືເຮືອນສາວແຕວນີ້ແຫຼະ ແຕ່ວ່າມັນ 12 ຕົ້ນ. ຂະໜາດເຮືອນນັ້ນ 6 ຄູນ 9. ອໍ ແລະຕອນນີ້ນະ ເຮົາຊິມຸງຫຼັງຄາໃຫ້ເຂົາເຈົ້າກ່ອນ. ອໍ ເຮົານະຄຸຍກັບຊ່າງອີກຊຸດໜຶ່ງແລ້ວ ທີ່ເຮົາເຄີຍຈ້າງເພິ່ນ ເພິ່ນຢູ່ເຊໂນ ແຕ່ວ່າຕອນນີ້ເພິ່ນກະ ເພິ່ນຄາວຽກ ເພິ່ນໄປເຮັດອີກ ໃຫ້ທີມງານເຮົານີ້ແຫຼະ ເພິ່ນໄປເຮັດຢູ່ພະລານຫັ້ນນະ. ເຈົ້າ ເຈົ້າ. ເພິ່ນຢ້ານຫຼາຍມື້ ເຮົາວ່າເພື່ອຊິແລ້ວແຫຼະ. ຢູ່ບໍ່ເນາະ? ຢູ່ກັນແລ້ວຊິນອນນີ້ແຫຼະ. ບໍ່ນອນດອກ ເຊື່ອມກັບລົດບໍ? ແມ່ນມັນມັກເປັນອັນນັ້ນນະ ນາທີໜຶ່ງເບິ່ງໃຫ້ຂ້ອຍເລື້ອຍໆນີ້ເດ້. ຕັດໄປຮຽບຮ້ອຍເດ້. ເອົ້າ ຂ້ອຍເວົ້າກັບນ້ອງບຸນທະວີວ່ານີ້ຄືກັນ. ຕັດໄປ ຕັດໄປ ເປັນຂີ້ເປັນເວົ້າປາກເປັນໂປ. ແນວນັ້ນບໍ? ໄປ ພີ່ນ້ອງເອີຍ ບ່າວລີມາຫາຊ່າງຍາວເພິ່ນກ່ອນ. ມາມື້ເວັນນີ້ບໍ່ເຫັນລາວ ກໍເລີຍກັບມາອີກ. ຢູ່ບໍ່? ຢູ່ກັບໃຜ? ຮະ? ອ້າວ ຜົວເຈົ້າເດ? ໝາກໍເຫົ່າບາດນີ້. ໄປ ຢ່າມັນດອກ ຢ່າມັນດອກ. ເບິດ ອັນ ລາວໄປໃສຜົວເຈົ້າ? ໄປບ້ານດົງຢາງ. ລາວບໍ່ມາ ມາ ບໍ່ທັນໄດ້ມາບໍ່? ຍັງເນາະ ລາວມາ ຈັກໜ້ອຍມາ. ໂດຍ. ອັນມີເບີລາວບໍ່? ມີ. ລາວຖືໂທລະສັບໄປບໍ່? ໂດຍ. ເບິ່ງເຂົາຊິໂທ ເຈົ້າຈື່ບໍ່? ຈື່. ໂອ້ ຈື່ເບີຜົວຄັກອີ່ຫຼີ. ອ້າວ ບໍ່ຈື່ເບີ ເມຍຂ້ອຍບໍ່ໄດ້ຈື່ໃດ. ເອົາມາຊິໂທ. ບັກນຸຍ ບັກນຸຍ. ຄັນຜົວລາວມາກໍຕ້ອງໄປຄຸຍຢູ່ພຸ້ນລະ ຂ້ອຍເບິ່ງນີ້ ຄຸຍນີ້ບໍ່ຮູ້ເລື່ອງດອກ. ຄຸຍລົດໄດ້ບໍ່? ແມ່ນ ມື້ນັ້ນກໍຄຸຍຢູ່ນີ້ແຫຼະ ມາຫາເມຍລາວນະ ມາຢ້ຽມຕອນກາງເວັນນະ. ເບີໃດໆ ບອກເຮົາ ລາວຖືໂທລະສັບໄປເນາະ. ໂດຍ. ເອົາ ລາວຫາໝ່ອງເປີດ. ຄືປິດເຄື່ອງໄວ້. ປິດເຄື່ອງເອງ. ແລ້ວບໍ່ມີເບີຊ້ຳ. ເບິດແບັດ. ເຕັມຢູ່ ແຕ່ວ່າລາວປິດເຄື່ອງເອງ ແຕ່ລະມັນຈັ່ງມ່ວນດີ. ສະບາຍດີເດີພີ່ນ້ອງເດີ ຕອນນີ້ບ່າວລີຢູ່ຖຽງນາອ້າຍຊ່າງຍາວເນາະ ມາກັບບ່າວຍາວ ມາຫາອ້າຍຊ່າງຍາວ ຊ່າງຍາວທີ່ເພິ່ນເຮັດເຮືອນສາວແຕວຫັ້ນນະ. ບ່າວລີຊິມາຖາມລາວວ່າ ລາວວ່າງບໍ່ຊ່ວງນີ້ແຫຼະ ຄັນລາວວ່າງແຫຼະຊິຫາລາວໄປເຮັດເຮືອນນ້ອງບຸນທະວີ ຊິລົມລາຄາອີ່ຫຍັງກັບລາວກ່ອນ ວ່າລາວຊິໄປບໍ່ແນວໃດ ກໍຊິມາລົມລາຍລະອຽດນຳກັນຫັ້ນນະ ວ່າແນວໃດ ພໍໄປພໍມາບໍ່ ກໍຈັ່ງວ່າກັນ. ໂອ້ຍ 020 ຕົວໃດ? ໂອເຄ ຕົວນີ້ບໍ່? ເອົ້າ ເທິງນີ້ ເອົ້າ ອັນນີ້ບໍ່? ແມ່ນ ເດ້ 72400. ເຮືອນນີ້ເນາະ ເຮືອນຊ່າງ ແຕ່ວ່າ ເຮັດເຮືອນໃຫ້ແຕ່ໝູ່. ເຮັດເຮືອນໃຫ້ແຕ່ໝູ່ ແຕ່ເຮືອນຊ່າງມຶງນີ້ພີ່ນ້ອງເອີຍ. ເຮືອນຊ່າງລະພັດ ເຮືອນຊ່າງບັດບໍ່ອັນນີ້. ລາວໄປວຽກບໍ່? ໄປຫຼິ້ນນຳໝູ່ຢູ່ວັດ. ຢູ່ ຈະໄປຊຸມວັດ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງ. ຮັບ. ລາວມັກປິດສຽງດອກພໍ່ນີ້ ແຕ່ກ່ອນເຄີຍຕິດຕໍ່ລາວຢູ່. ເຈົ້າໂທເບິ່ງດູ ເຈົ້າມີເງິນບໍ່? ໂທລະສັບກໍຊິຕາຍບໍ່ນະ? ເອົາແລ້ວ ມັນອອກໄປແລ້ວຫັ້ນນະ. ພໍມາເວັນນີ້ລາວບໍ່ຢູ່ ຢ້ານວ່າລາວໄປວຽກໄປງານ ກໍເລີຍມາກາງຄືນ ເອົາແວະເບິ່ງພີ່ນ້ອງເອີຍ. ຍັງບໍ່ຢູ່ຢູ່ ຍັງບໍ່ເຫັນຄືເກົ່າ. ຊິມາລົມລາຍລະອຽດນຳລາວນີ້ແຫຼະວ່າ ເປັນແນວໃດຈັ່ງໃດເນາະ. ຕິດຢູ່ ເມຍລາວໂທກໍໄດ້. ນີ້ເມື່ອຍເຮົາແລ້ວກໍຢ້ານກັນເນາະ. ບໍ່ຮັບຄືກັນ. ເບິ່ງໂທຫາສາວແຕວກໍໄດ້ ໃຫ້ລາວບອກໃຫ້. ເອົານັ້ນບໍ່? ນີ້ ສາວແຕວບໍ່? ໂຊກອີ່ຫຍັງກໍ ບໍ່ແມ່ນບໍ່ມີສັນຍານອີກ ອັນນີ້ກໍໄດ້. ຈະມີເບີສາວແຕວບໍ່? ເບີສາວແຕວ. ເຈົ້າບໍ່ ເຈົ້າເປີດອັນນີ້ໃຫ້ຂ້ອຍແດ່. ເປີດຫຍັງ? ອັນເປີດໂຫວດການບິນ. ມັນເປີດແລ້ວບໍ່? ເປີດຮອດແລ້ວບໍ່? ເພິ່ນບໍ່ໄດ້ເຮັດວຽກໃສຕິດຽວນີ້? ຄາກ່ຽວເຂົ້າບໍ່? ເຂົ້າແລ້ວລະບໍ່? ຍັງ. ຮະ? ຍັງ. ໂອ້ ຍັງຫຼາຍບໍ່? ຍັງສອງພັນ. ມີເຂົ້າສຸກຢູ່ບໍ່? ສຸກພຸ້ນ. ຂ້ອຍຊິຈ້າງເພິ່ນໄປເຮັດເຮືອນຫັ້ນນາ ຢູ່ນີ້ເລີຍດົງຫີນໄປນີ້. ເອົາອີກກ່ອນ. ດຽວກໍນອນແລ້ວຈັກ. ໂທອີກກ່ອນບໍ່? ໂທສອງສາມເທື່ອ ແຕ່ບໍ່ຈະມາລາວຮັບບໍ່? ໂທຫາສາວແຕວກໍໄດ້ ຕິດ ສາວແຕວຕິດຢູ່. ວ່າຊິເຂົ້າພຸ້ນ ພະຢ້ານມັນທາງຍາກ. ສາວແຕວກໍບໍ່ຮັບບາດນີ້. ນອນສາວແຕວ. ມັນໄວປານນັ້ນບໍ່? ເດ້ ຮັບຢູ່ລາວກໍໄດ້. ບໍ່ລາວຕິ. ສະບາຍດີ ສະບາຍດີເຈົ້າ. ນອນແລ້ວບໍ່ສາວແຕວ? ນາງ. ບໍ່ ອັນນັ້ນນະ ອັນຢູ່ວັດເພິ່ນມີປະຊຸມບໍ່? ເຈົ້າ. ອັນວ່າ ບໍ່ ຂ້ອຍວ່າເຈົ້າເຫັນ ຄັນເຫັນຊ່າງຍາວແລ້ວບອກໃຫ້ລາວມາເຮືອນລາວແດ່ຫັ້ນນະ ຂ້ອຍມີວຽກຊິເວົ້ານຳລາວ. ເຫັນຢູ່ບໍ່? ມື້ນີ້ ມື້ນີ້ບໍ່? ໂດຍ ໂດຍ ດຽວນີ້ແຫຼະ ດຽວນີ້. ແລງ ເຮັດ ຂ້ອຍມາຫາເມຍລາວ ລາວວ່າ ເມຍລາວວ່າໄປບ້ານເຈົ້າ ໂທຫາລາວບໍ່ຕິດ ລົບກວນແດ່. ເຫັນຢູ່ບໍ່? ເມຍລາວໄປວັດບໍ່ ຫຼືຈັ່ງໃດ? ບໍ່ມີຜູ້ໃດ. ບໍ່ມີຜູ້ໃດບາດນີ້. ເອົ້າ ແລ້ວຜົວເຈົ້າ. ບໍ່ມີຜູ້ໃດຢູ່ວັດ. ວ່າຊິມາເວົ້າເລື່ອງ ນາຊິໃຫ້ລາວໄປເຮັດເຮືອນຫັ້ນນະ ບໍ່ມີຫຍັງດອກ ມາລົມເລື່ອງຊ່າງ. ໂອເຄ ໂອເຄ ຄັນເຫັນກໍບອກໃຫ້ແດ່ສາວແຕວ ຂອບໃຈຫຼາຍໆ. ໂດຍ ຂອບໃຈ ຫຼາຍ. ເຈົ້າ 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 ເຈົ້າ. ເມຍຄິດຍາກແລ້ວບັດນີ້ ຍິ້ມແລ້ວ ໂທກໍບໍ່ຕິດ. ຕິດຢູ່. ຕິດບໍ່ຮັບ ຢູ່ເຮືອນບໍ່ໄລ່ບໍ່? ບໍ່ໂທໄປດອກ. ຍັງແລ້ວແຫຼະ ຍັງບໍ່ໄດ້. ເຮົາບໍ່ໄດ້ໄປບໍ່? ຈະນັ່ງນຳພໍ່ສາວແຕວບໍ່ຈະ? ໄດ້ເສຍລາວບໍ່ນະ? ໂທວ່າ ເຈົ້າລອງ ເຈົ້າກະວ່າລາວຢູ່ໃສນີ້? ຢູ່ເຮືອນຊ່າງບໍ່ມີຫຍັງເລີຍເນາະ. ໂອ້ ຕິດຕໍ່ ແບບນີ້ເດ້ ສ່ວນຫຼາຍບໍ່? ແມ່ນ ເຮັດແຕ່ຄົນອື່ນ. ໂທລະສັບລາວລຸ້ນ ຕັ້ງໂຕະ ບໍ່ແມ່ນຕັ້ງໂຕະ ຊຳຊຸງລຸ້ນກ່ອນຫັ້ນນະ ບໍ່ຍາວ. ຊຳຊຸງຫຍັງ ເລ່ນດຽວບໍ່? ແມ່ນໆ ເອົາແລ້ວ. ມີຄ່າບໍລິການຄ່າຄວາມສ່ຽງອີກເດ້ເນາະ. ເອົາຈັ່ງຊີ້ກໍໄດ້ ຄັນວ່າບໍ່ຢູ່ກໍ ມື້ອື່ນລາວຢູ່ບໍ່? ຝາກເອົາໄວ້ ໃຫ້ລາວຢູ່ເຮືອນແດ່ຊະ. ຍິ້ມບາດນີ້. ຍັງບໍ່ເຮົາຢູ່ ມື້ນີ້ຢູ່ເຮືອນບໍ່? ມື້ນີ້ຢູ່ ມື້ນີ້ ເຮົາມາແວະຢູ່ເທື່ອໜຶ່ງໃນຕອນບ່າຍ ບໍ່ເຫັນໄດ້ເລີຍ. ເຈົ້າຢູ່ໃສ? ຖຽງນາ. ອໍ ກ່ຽວເຂົ້ານາແມ່ເຈົ້າພຸ້ນ. ບໍ່ ຂຸດຂຸມ ຫຼັກແກນ ຂຸດຫຼັກຮົ້ວບໍ່? ໂດຍ. ມື້ອື່ນເຈົ້າກໍໂທນັດລາວໄໝ? ລອງໂທອີກກ່ອນ ໄດ້ແລ້ວ. ລາວກໍເອົາຮ້ອນເອົາລົນໄດ້ເມຍກັບມັນ. ລາວມັກປິດສຽງຫັ້ນນະ. ລາວເຄີຍເວົ້ານຳເຮົາເທື່ອໜຶ່ງຢູ່ ຕອນເຮັດເຮືອນສາວແຕວ ໂທລະສັບມັນບໍ່ແມ່ນມັນປິດ ແລ້ວມັນປິດເອງມັນນະ ໂທແລ້ວບໍ່ໄດ້ຍິນ ລາວວ່າ. ໄປແປງແລ້ວຄືເກົ່າ. ແປງແລ້ວບໍ່? ຈັກແລ້ວຊັ້ນນະ. ມັນມີລົດຈັກອັນນັ້ນ ນີ້ ມີລົດຈັກອັນໄປນຳແລ້ວນີ້. ອໍ ມີລົດຈັກນະ ເຈົ້າໄປນຳແລ້ວ. ໂດຍ. ເຈົ້າກໍຮູ້ລາວຊິຢູ່ໃສ? ເຈົ້າຈັກວ່າລາວຢູ່ໃສ? ບໍ່ໄດ້. ເອົາແລ້ວບາດ ນັ້ນວ່າບໍ່ຮັບ ເປັນຫ່ວງແນ່ເນາະ. ຈັກຜົວເປັນຫຍັງບາດນີ້? ຮຽບຮ້ອຍແລ້ວຈັກ. ບໍ່ເປັນຫຍັງດອກ ແລ້ວເພິ່ນກໍໂທກັບຕິ. ເອົາຊັ້ນ ອັນນີ້ຂ້ອຍມາຝາກເດີ. ຈື່ເຮົາຢູ່ລະວ່າ? ຈື່. ບອກວ່າບ່າວລີກັບບ່າວຍາວເພິ່ນມາ ວ່າຊິມາເວົ້າວຽກນຳເລື່ອງເຮັດເຮືອນຊັ້ນດອກ. ລົດລາວຕາສີຂາວບໍ່? ສີຂາວ. ຄັນນີ້ໄດ້ລະ ນີ້ໆ ແມ່ນນີ້. ເວົ້າໄປ ລົດໄວລຸ້ນ. ຮ້ອນລົນເດ້. ອີກໜຶ່ງແລ້ວ. ເອົ້າ ເອົ້າ ປິດຊົດເຄື່ອງບາດນີ້ ຮຽບຮ້ອຍ. ແມ່ນແຫຼະຂ້ອຍວ່າ ມັນອຸກໃຈເດ້ພີ່ນ້ອງ ເຂົ້າໃຈຢູ່ ຜູ້ຢູ່ເຮືອນຕິ. ແມ່ນ ເພາະວ່າບໍ່ຄ່ອຍເຄີຍໂທຫາລູກຫາເມຍ ບໍ່ຕິດແຫຼະ ອຸກໃຈເຮົາກະ ແຕ່ຕິດຢູ່ລາວກະໄດ້. ເມື່ອຍເຮົາລະບໍ່ ນີ້ກະຄ້າງເຮົາບາດນີ້ ຄ້າງເອົາ ເພິ່ນວ່າ ວ່າເພິ່ນນີ້ ເພິ່ນວ່າ ໝາ ໂອ້ ໝານີ້ເດ້ເນາະ ໝາພັນ ຄົນມີຕັງ ຄົນມີເງິນໄດ້ລ້ຽງແຕ່ເກົ່າແບບ ໝາໃນເມືອງ. ຢ່າດອກ ບໍ່ເປັນຫຍັງແຫຼະ ຄັນນັ້ນລະ ມື້ອື່ນເຮົາຊິມາແວະຫາກໍໄດ້ ຊ່ວງບ່າຍໆເດີ ໃຫ້ລາວຢູ່ເຮືອນແດ່ ຄັນຊັ້ນກໍໄດ້ ແຕ່ວ່າລາວບໍ່ໄດ້ໄປໃສ ຄັນໄປວຽກແລ້ວກໍແລ້ວໄປ ເຮົາຊິໂທຫາດອກ ໄດ້ເບີລາວແຫຼະ ຕະກີ້ບໍ່ໄດ້ເບີລາວກໍເລີຍວ່າອັນນັ້ນ ໂທນັດລາວເອົາ. ໂອເຄ ບໍ່ມີຫຍັງດອກເດີ ບໍ່ຕ້ອງເປັນຫ່ວງລາວກໍໄດ້ລະວ່າ ເຮີ້ຍ ປະໂທລະສັບໄວ້ລົດໄວ້ຫຍັງບໍ່ຈັກ. ເອີ ສະບາຍດີເດີເອື້ອຍເດີ. ເອົາອັນນັ້ນແລ້ວໄປຕົ້ມໄປຫຍັງກິນກ່ອນ ເຂົ້າຕົ້ມຂະໜົມຫາ. ໄປ ໂອເຄ ໄປ ໄປ ພີ່ນ້ອງໄປ ຕັດມາຕອນກາງເວັນບັດນີ້ ຢູ່ບໍ່ແມ່ນ ສາມເທື່ອແລ້ວເດ້ນີ້ ມາຫາລາວນີ້ ຫາໂຕຍາກອີ່ຫຼີ ພໍ່ຊ່າງນີ້ກໍໄດ້. ສ່ຳກັນກໍເຮືອນນ້ອງພອນ ພີ່ນ້ອງເອີຍ ເລື່ອງຫາຊ່າງເຮັດນີ້ໄດ໋ ຫາຍາກກັນ. ເຮືອນນາງພອນນີ້ກະ ພອນຄຳ ລາພອນເຮົານີ້ ໄປຢ້ຽມເລີຍ. ຮະ ບໍ່ໄດ້ໄປຢ້ຽມນີ້ເດ້ ນາງພອນຄຳ. ຍັງບໍ່ໄດ້ຂຶ້ນໄດ້ຫຼາຍມື້ແລ້ວ. ໂອ້ຍ ຫຼາຍມື້ເລີຍ. ຂຶ້ນໄປຢູ່. ນີ້ເດ້ ຢູ່ ຢູ່. ໂອ້ ບໍ່ຢູ່ແລ້ວນະ ບໍ່ເຫົ່າກັນເດີ ບໍ່ເຫົ່າກັນເດີ. ໂອ້ ໂດ ສະບາຍດີພໍ່. ອ້າວ ສະບາຍດີ. ສະບາຍດີ. ມາມື້ຄືນນີ້ບໍ່ເຫັນ ມັນບໍ່ເຫົ່າມື້ນີ້. ຄືນນີ້ຈັກໂມງມາຄືນ? ຈັກໂມງວະເຮົາມາ? 9 ໂມງບໍ່? 9 ໂມງບໍ່? ມາສອງຄົນ ເຫັນແຕ່ເມຍລາວ. ໄປອັນນັ້ນ ເຂົ້າດົງບັກຢາງ. ໄປນຳເຄື່ອງ ລືມເຄື່ອງ. ເຈົ້າ ເຈົ້າ. ໂອ້ຍ ກິນກ່ອນ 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 ກິນກ່ອນ. ເຈົ້າ ເຈົ້າ. ເຮັດຫຍັງກິນອັນນີ້? ໂອ້ຍ ຊິຕົ້ມນ້ຳ ແລ້ວກະຄືຈະກິນເຂົ້າ ຄືເຫັນເມຍວ່າໄດ້ໝີ່ນີ້. ເຮົາເອົາໝີ່ໄວໆ ແລ້ວມາໃຫ້ຄືນນີ້ກັບຂະໜົມ. ໂອ້ ເຮັດໃຫ້ຄົນອື່ນເນາະ ເຮືອນນີ້ ເຮືອນເຈົ້າຂອງບັດ ທັກທາຍເລີຍ ຂຶ້ນໄປໄກແຫຼະນີ້ ໄປໄກແລ້ວ. ມາກະ ມັນກະເພື່ອຊິໄດ້ອອກມາກະໄດ້ເທື່ອລະໜ້ອຍ ກະບໍ່ຈັກມັນເຮັດລະ ໄປຢູ່ກັນ. ເຮົາໄດ້ແຕ່ຊື້ກິນໄປເນາະ. ເມຍກະຫາກະໄຄແຫຼະ ດຽວນີ້ກະພໍວ່າໄປເຮັດວຽກເຮັດງານກະໄຄແດ່ ລາວກະບໍ່ໄດ້ຢູ່ເຮືອນ ກຸ້ມເຮືອນແຕ່ເກົ່າແລ້ວໂຍ. ເປັນຈັ່ງໃດ ຄືເວົ້າຫັ້ນແຫຼະ. ພີ່ນ້ອງໜ້າຊິຈຳກັນໄດ້ຢູ່ມັ້ງເນາະ ຍັງບໍ່ໄດ້ເຫິງປານໃດ. ໄອ້ຊ່າງຍາວເຮົາ ພີ່ນ້ອງເອີຍ ທີ່ນີ້ກໍໄປເຮັດ ທີ່ລາວເຮັດເຮືອນສາວແຕວ ເຮັດເຮືອນສາວແຕວແຕ່ກ່ອນຫັ້ນແຫຼະເນາະ. ກິນເຂົ້າກິນນ້ຳແລ້ວຕິ? ກະແລ້ວແຫຼະ ແຕ່ດູໂພນຊິຕົ້ມນ້ຳໂພນໄວ້ນັ້ນກ່ອນ. ເນາະ ມີວຽກກະລົມ ພີ່ພໍມານັ່ງຄຸຍກັນຢູ່ຮົ່ມພີ້ກໍໄດ້ ອັນນັ້ນກໍ ເພາະວ່າຢູ່ນີ້ມັນກໍຊິນັ້ນໂພດ ພີ້ຢູ່ ພີ້ຢູ່ຄືຊິເຢັນດີ. ມາຫຼິ້ນນຳຄືໄດ້ລະວ່າຢູ່. ໂອ້ ໄດ້ແລ້ວ. ນີ້ ມາໂດດນ້ຳໜອງແລ້ວນີ້. ແລ້ວມັນມື້ໃດທີ່ເຈົ້າວ່າງ ຂ້ອຍກໍວ່າງ ຫຼືວ່າບໍ່ທັນໄດ້ນັ້ນ ມື້ນີ້ບໍ່ຟ້າວໄປຢູ່ກ່ອນ ໄປຊື້ປີ້ງປານີ້ ພໍໄດ້. ໂອ້ ບໍ່ໄດ້ມີຫຍັງກໍ ມື້ໜ້າ ມື້ໜ້າພໍ່ເອີຍ. ຊວນຢູ່ ຊວນນັ້ນກໍຊວນເຂົາສະບຸນມາ ຢາກໄດ້ບໍ່ໄດ້ແລ້ວ ໄດ້ໜອງໂຕໜຶ່ງສອງໂຕກໍກິນ ມາຕຶກປາກິນນຳລາວນີ້. ແມ່ນເດີ ຄັກໄດ໋ນີ້ ຢູ່ໄປນີ້ແລ້ວກໍໄດ້. ຕັ້ງໄວ້ຂ້ອຍກໍໄດ້. ສະທ້ອນເນາະ ສະທ້ອນບໍ່? ເອົາມາທາງໃດຊະ? ບອກເອົາ ຂໍໂທດ ຂໍອະນຸຍາດ ພີ້ບໍ່? ນັ່ງພີ້ບໍ່? ເອົາມາພີ້ບໍ່? ໄດ້ບໍ່? ໂອເຄ ເອົາຍັບໄປນີ້ ອັນກ່ຽວເຂົ້າພໍກ່ຽວແລ້ວລະບໍ່ໂຕນີ້? ຕະກ້າ ຊ່ວງໜຶ່ງເພິ່ນດຳກໍບໍ່ໄດ້ແລ້ວດອກ ຫິວຂ້າວມື້ນັ້ນເພິ່ນວ່າເພິ່ນເມື່ອຍເພິ່ນຫຍັງແລ້ວກໍພັກ. ເຫັນສາວແຕວມາສອງມື້ ເພິ່ນມາຊ່ອຍ. ຊ່ວງເພິ່ນໄດ້ວ່າຄອບຄົວກໍດີໃຈແລ້ວ. ໂອ້ ທາງພີ້ກໍເອົາໄປເຮັດວຽກນຳໄດ້ຫົກເຈັດແປດມື້. ໂອ້ ຜົວສາວແຕວຕອນນັ້ນຫັ້ນບໍ່? ແມ່ນ ກໍເປັນຊ່າງເປັນຫຍັງກໍເຈັບເຈືອຢູ່. ມື້ເຄີກມື້ບໍ່ເຄີກ ກໍວັນສິນມາບໍ່ໄດ້. ບັດນີ້ເພິ່ນ ເຮົາພັດຫຼາຍຄົນເຮັດນຳກັນແຫຼະ ຢ້ານບໍ່ຖືກກັນແຫຼະ ໃຫ້ເພິ່ນພັກ. ພັກ ເພິ່ນວ່າໂວຍວາຍຢູ່ທາງບ້ານເລີຍ ເຮົາກໍບໍ່ຮູ້ຂ່າວຄາວເລີຍ. ນັ້ນ ເຮົາກໍບໍ່ໄດ້ສູ້ໄປຫາເພິ່ນ ເພາະວ່າຊ່ວງມັນກໍບໍ່ມີວຽກແດ່ ດື້ນະ. ໂອ້ ຕອນນັ້ນຜົວສາວແຕວກໍມາເປັນຊ່າງນຳລາວນີ້. ເອົາໄປເຮັດນຳ ໄປນຳກັນ ໄດ້ ເພາະວ່າພໍ່ກໍມັນເຖົ້າກໍບໍ່ແຮງແດ່ ຄັນຈະເວົ້າເອົາໃສ່ແຮງເຂົ້າເພິ່ນແລ້ວ ເພາະວ່າ ໃສ່ແຮງໄວລຸ້ນ. ແມ່ນ ເຂົາພັດໄວວາແດ່ ຍັງໜຸ່ມຍັງນ້ອຍຫັ້ນນະ. ເຈົ້າຄືຈ່ອຍລົງບໍ່ ເຮົາເບິ່ງບັດນີ້ ຈ່ອຍທຸກຫຼາຍ ຄືຊິໂຮບໆລົງເນາະ. ແມ່ນ ເອົ້າ ທຸກຫຼາຍ ຍາມວຽກເລີຍ ບໍ່ມີເວລາພັກຜ່ອນ ຍາມໄຮ່ຍາມນາ. ມາເຫັນລາວບັດນີ້ຢາກໂຮບໆລົງຫຼາຍເຕີບຢູ່ ພີ່ນ້ອງ. ແບກເຂົ້າແບກນ້ຳ ວ່າກໍເຫັນກັນແຕ່ຊ່ວງເຮັດເຮືອນສາວແຕວພຸ້ນແຫຼະ ເຮັດກຳແພງ. ເອົາລີກໍໄດ້ຫຼາຍເດືອນແລ້ວເດ້ ແຕ່ເຫັນລາວນີ້ກໍ ແລ້ວກໍຊິມາເຫັນນີ້. ໂອ້ຍແລ້ວ ເວົ້າເຂົ້າເລື່ອງເລີຍກໍແລ້ວກັນ. ໂດຍ ມັນຈັ່ງບໍ່ເສຍເວລາ. ເຈົ້າ ເຈົ້າ. ຄືເຮົາຫັ້ນຊິເຮັດເຮືອນໃຫ້ເຂົາເຈົ້າຢູ່ຫຼັງໆໜຶ່ງ ຢູ່ເຮັດເຮືອນກໍ່ຄືເຮືອນສາວແຕວນີ້ແຫຼະ ແຕ່ວ່າມັນ 12 ຕົ້ນ. ຂະໜາດເຮືອນນັ້ນ 6 ຄູນ 9. ອໍ ແລະຕອນນີ້ນະ ເຮົາຊິມຸງຫຼັງຄາໃຫ້ເຂົາເຈົ້າກ່ອນ. ອໍ ເຮົານະຄຸຍກັບຊ່າງອີກຊຸດໜຶ່ງແລ້ວ ທີ່ເຮົາເຄີຍຈ້າງເພິ່ນ ເພິ່ນຢູ່ເຊໂນ ແຕ່ວ່າຕອນນີ້ເພິ່ນກະ ເພິ່ນຄາວຽກ ເພິ່ນໄປເຮັດອີກ ໃຫ້ທີມງານເຮົານີ້ແຫຼະ ເພິ່ນໄປເຮັດຢູ່ພະລານຫັ້ນນະ. ເຈົ້າ ເຈົ້າ. ເພິ່ນຢ້ານຫຼາຍມື້ ເຮົາວ່າເພື່ອຊິແລ້ວແຫຼະ. ເພື່ອເພິ່ນຊິແລ້ວແລ້ວ ບັດນີ້ເຮົາກໍເລີຍມາຖາມພໍ່ວ່າ ພໍ່ວ່າງຢູ່ບໍ່ ພໍ່ໄປເຮັດໃຫ້ໄດ້ຢູ່ບໍ່ຫັ້ນນະ. ມຸງຫຼັງຄາຊື່ໆ. ໄດ້ ມຸງຫຼັງຄາຊື່ໆ ກໍຊິບໍ່ດົນດອກຫຼັງຄາ. ແມ່ນ ມຸງ ສະເພາະມຸງຫຼັງຄາກ່ອນແຫຼະ ຖ້າມີທຶນຕໍ່ແລ້ວເຮົາຊິຈ້າງກໍ່ຈ້າງຫຍັງກໍວ່າກັນໄປຫັ້ນນະ ແຕ່ວ່າຂັ້ນຕອນແລກນີ້ຊິມຸງຫຼັງຄາກ່ອນ. ເຈົ້າ. ເຮືອນກໍເລີຍດົງເຫັນຂຶ້ນໄປນີ້. ຮອດບໍ່ພະລານ ບໍ່ຮອດ ບໍ່ ເລີຍວັດມະຫາໂຊກໄປປະມານ 3-4 ຫຼັກນີ້ແຫຼະ ຢູ່ຮິມທາງເລີຍ ຮິມທາງຢາງເລີຍ. ໂອ້ ບໍ່ແມ່ນເຫັນຄລິບໂຕໜຶ່ງບໍ່? ສອງພີ່ນ້ອງເດ້ ສອງອ້າຍນ້ອງເພິ່ນນັ້ນແຫຼະ. ໂອ້ ຜູ້ຊາຍນະ ເບິ່ງຢູ່ ຂ້ອຍເບິ່ງຢູ່. ເຮົາຖ່າຍປະຈຳຢູ່ຫັ້ນແຫຼະ ກຳລັງຊິຂຶ້ນໄປພຸ້ນແຫຼະ ດຽວນີ້ກໍໄດ້. ແລະ ຄັນພໍ່ວ່າງແລ້ວຂຶ້ນໄປເບິ່ງຕົວຈິງນຳກັນກ່ອນກໍໄດ້ ໄປເບິ່ງສະຖານທີ່ ໄປເບິ່ງໝ່ອງພັກໝ່ອງເຊົາ ໄປເບິ່ງ. ມື້ນີ້ຫັ້ນຊິວ່າງຢູ່ມື້ນີ້. ໄປເບິ່ງແຫຼະ ອັນນັ້ນໄດ້ແຫຼະ ເພາະວ່າບ່ອນພໍ່ຮັບງານນີ້ ມັນເປັນທີ່ວ່າ ໜຶ່ງມາກໍໄກ ສອງມາກໍເພາະວ່າຄົນຫຼາຍຄົນຫັ້ນນະ. ຄັນວ່າວຽກໂຕນັ້ນມັນອອກ ແລ້ວວຽກປະຈຳໂຕນີ້ ພໍ່ກໍຊິໄດ້ແບ່ງກັນ ເພາະວ່າໂຕນັ້ນມີແຕ່ເທຄານໄວ້ຊື່ໆ ເພື່ອເຂົາດິນເຂົາຫັ້ນນະ ແລ້ວຊິໄປມຸງກ່ອນ. ມັນກໍເປັນ ລາວກໍມີວຽກລາວຄືກັນ. ຈະມີວຽກຕ່າງຫາກຢູ່. ມີຢູ່ ກໍແລ້ວແຕ່ເຮົາກໍມາຖາມເບິ່ງ ຄັນວ່າ ເຈົ້າ ຄືພໍ່ບໍ່ວ່າງກໍບໍ່ເປັນຫຍັງຫັ້ນນະ. ຄັນວ່າວ່າງກໍໄປລົມລາຄາກັນ ຄັນວ່າພໍຈ້າງພໍຫາກັນກໍຊິໄດ້ຈ້າງ ເຮົາກໍຫັ້ນນະ ໄປລົມລາຄາ ໄປລົມລາຍລະອຽດນຳກັນ. ເລື່ອງອາຫານການກິນ ການຢູ່ການກິນກໍ ແບບວ່າອັນນັ້ນນະ ມື້ເຊົ້າມາແລ້ວເຈົ້າຊູເອົາແລ້ວໄປບໍ່ ຫຼືວ່າແບບວ່າຂີ່ລົດຈັກໄປ? ມັນກໍ ຫຼືວ່ານອນປະຈຳ? ແຕ່ວ່າພໍ່ໄປເບິ່ງ ໄປເບິ່ງຕົວຈິງກ່ອນ. ຄັນວ່າ ພໍ່ຊິກັບມາຊິກຸ້ມເຈົ້າ. ຄັນວ່າຖ້າແຕ່ເຮົານັ້ນ ບາງທີເຮົາກໍຢ້ານຫຼາຍວຽກຫຼາຍງານ ຄືເພື່ອມາກໍຄ່ຳຊີ້ແຫຼະ ຢ້ານມັນຊິບໍ່ໄດ້ເຮັດຮອດວຽກ. ແມ່ນໆໆ ຫຼືວ່າຄັນວ່າພໍ່ ຄັນລາວຊິທ່ຽວນີ້ກໍປະມານ 20 ນາທີເນາະ ໄປເນາະ. ປະມານທ່ຽວກໍໄດ້ຢູ່. ທຳລາວທ່ຽວແມ່ນບໍ່? ເພາະວ່າ ສະເພາະໄປເດ້ ສະເພາະໄປ 20 ນາທີຍັນຮອດເຮືອນນ້ອງບຸນທະວີນີ້ ຂີ່ລົດຈັກໄປມາ. ຄຳວ່າຄືໄວລຸ້ນຂີ່ນີ້ບໍ່ຮອດເນາະ. ກໍບໍ່ໄດ້ວ່າໄກປານໃດ. ບໍ່ເປັນຫຍັງ ກໍເລີຍລົງເຫັນໄປນີ້. ຄັນວ່າອັນນັ້ນກໍຊິໄປເບິ່ງແຫຼະ ເພາະວ່າມີຊ່າງເຂົາກໍວ່າງຢູ່ຫັ້ນນະ ຍັງມາເຮັດນຳພໍ່ ແຕ່ວ່າພໍ່ນີ້ກໍໄປເບິ່ງ ກໍແບບວ່າໂຕນັ້ນເຂົາຮຸບ ແຕ່ວ່າຄັນວຽກມັນພໍຢູ່ໂຕນີ້ກໍຊິປ່ອຍໃຫ້ເຂົາເລີຍຫັ້ນນະ ມັນກໍໄກແດ່. ຄືໄມ້ຕອກຂອກຕານເຮົາສັ່ງມາເບິດແລ້ວ. ອໍ ສັ່ງມາຄົບເບິດແລ້ວ ມີແຕ່ຖ້າຊ່າງຊື່ໆ ດຽວນີ້ຫັ້ນ. ໂຄງຫຼັງຄາມັນບໍ່ໄວປານໃດ ບໍ່ຊ້າຫັ້ນນະ ມັນກໍຊິ ພໍໄປເຮັດຈັກສອງສາມຄົນກໍໄດ້ນະ. ບໍ່ໄດ້ຍາກ ສອງສາມຄົນແຫຼະ. ແລ້ວກໍໄດ້ລົມລາຄາກັນວ່າ ພໍຈ້າງພໍຫາກັນກໍຈັ່ງວ່າກັນຫັ້ນນະ. ເພາະວ່າເລື່ອງການກິນການຢູ່ ຄັນສົມມຸດວ່າໄປນອນກໍ ມັນກໍ ຍາກ ກະຕູບເພິ່ນກໍນ້ອຍໆຫັ້ນນະ ແລ້ວຄັນເຮົາໄປນອນ ເຮົາຕ້ອງເຮັດກະຕູບໃໝ່. ແມ່ນແຫຼະ ມີແຕ່ນອນທ່ຽວເຮົານີ້ແຫຼະ ໃສ່ນ້ຳມັນ. ຄັນວ່າມັນພໍກະເທີນກໍມື້ລະ 20 ພັນກໍໄດ້ຕິເນາະ ໄປກັບນະ. ໄດ້ຢູ່ ກໍໄດ້ ກໍໄປເບິ່ງ ກໍພໍ່ກໍໄລ່ຄ່ານ້ຳເມືອກນ້ຳມັນຕື່ມນຳໄດ້ກໍໄດ້ ຄັນໄປນີ້ ຄັນວ່າ ຄັນເຮົາພໍຈ້າງ ຄັນຖາມຜູ້ໃຫຍ່ເພິ່ນວ່າພໍຈ້າງບໍ່ລາຄານີ້ຊ່ຳນີ້ ກໍຈັ່ງວ່າກັນຫັ້ນນະ ເຮົາກໍເຮັດຊ່ອຍເຫຼືອຄືເກົ່າຫັ້ນແຫຼະ. ແມ່ນ ເຮືອນ 6 ຄູນ 7 ບໍ່ ເບິ່ງເຮືອນ. 6 ຄູນ 9. 6 ຄູນ 9 ຂະໜາດກວ້າງນີ້ 6 ຂະໜາດຍາວນີ້ 9 ແມັດ. ແບບເຮືອນສາວແຕ໋ວບໍ່? ແບບດຽວກັນ. ເຮືອນສາວແຕ໋ວເທົ່າໃດວະຂະໜາດ? 9 ຄູນ 6 ກັນຕິ ອັນດຽວກັນບໍ່? ແຕ່ວ່າ 15 ຕົ້ນໄດ໋ເພິ່ນນະ. ສາວແຕ໋ວ ເຮືອນສາວແຕ໋ວລະລື່ນເດ້. ອັນນີ້ເຮົາ 12 ໜຶ່ງເດ້ ອັນນີ້ 15 ເທົ່າໃດພໍ່ມຸງຫຼັງຄາຕົວນີ້ ເຮົາບໍ່ຈື່. ຄືວ່າເທົ່າໃດ 12,000 ບໍ່ ຫຼື 13,000 ບໍ່ໄດ້ຈື່ ເບິ່ງໃນຄລິບເກົ່າ ຫຼືວ່າເທົ່າໃດ ໝື່ນ ແຕ່ວ່າມັນໝື່ນປາຍໆນີ້ແຫຼະ ໝື່ນປາຍໆ. ອັນນີ້ທຶນເຮົາກໍບໍ່ທັນໄດ້ຫຼາຍດອກ ໃຫ້ມັນພໍໄດ້ຫຼັງຄາກໍຢາກ ຜູ້ໃຫຍ່ເພິ່ນຊ່ອຍມາຜູ້ເລັກຜູ້ນ້ອຍ ແລ້ວກໍເລີຍວ່າຢາກມຸງໃຫ້ນ້ອງເພິ່ນ ກໍບາບເພິ່ນຫັ້ນແຫຼະ ແລ້ວກໍຈັ່ງວ່າ ແຕ່ວ່າຊ່າງມັນກໍມີຫຼາຍຄົນຢູ່ ແຕ່ວ່າສ່ວນຫຼາຍກໍເຂົາເຈົ້າຍາກກ່ຽວເຂົ້າກ່ຽວນ້ຳແດ່ ດຽວນີ້ກໍ ປ້າໄດ້ຢູ່ໂຕນີ້ກັບ ເຮົາກໍທີມງານກໍບໍ່ໄດ້ສູ່ເຮັດນາ ຄືພໍ່ນີ້ກໍຍາດໄປ ກໍພໍໄດ້ຊື້ເຂົ້າປອກເຂົ້າເປືອກໄວ້ ກະຈັກຊິໄດ້ເທົ່າໃດຫັ້ນນະ. ເພາະວ່າເຮົາກໍຄິດເຫັນເຈົ້າວ່າ ເອ ເຄີຍຫາກັນ ມັນກໍເວົ້າກັນງ່າຍຫັ້ນນະ ແລ້ວກໍເລີຍນຶກໄດ້ວ່າ ກໍເລີຍມາແວະຖາມລາວກ່ອນ ມາຕາເວັນມາ ຕອນເວັນເຮົາຂຶ້ນໄປມາແລ້ວກໍບໍ່ເຫັນໃຜ ຕອນແລງກັບມາອີກ. ບັດຊິເອົາເບີ ໂທລະສັບກໍບໍ່ໄດ້ຍິນສຽງເດ ຍັງໄປແປງຢູ່ ແປງສຽງໂທລະສັບ ໂທມາໃຫ້ໄດ້ຍິນ ອັນນີ້ໃຄແດ່ ຈັກໃຜໂທໃຜບໍ່ໂທ ມີແຕ່ກວດເບິ່ງ ບາງເທື່ອໂທໄປພັດມັນຕົກນ້ຳຫຼາຍເທື່ອແລ້ວ ວ່າມັນຊິຕາຍຄັກ ຕົກນ້ຳໝໍ້ໜຶ່ງນີ້ ເອົາມາແຊ່ເຂົ້າສານໄວ້ສອງສາມທິດພຸ້ນ. ຕົກນ້ຳໝໍ້ໜຶ່ງ. ໜຶ້ງເຂົ້າ ຊ່ວຍເຂົ້າຕອນເຊົ້າ ແລ້ວຟ້າວໄປວຽກ ແລ້ວຕົກສະຫຼອບລົງຫັ້ນ ປິດລົງມາ ສັ່ນໄປ ແກະແບັດ ພັດແບັດຕິດ ຄິດວ່າຊິຕາຍຄັກແລ້ວວ່າ. ມື້ນັ້ນພັດວ່າເຫັນເປີດຂຶ້ນກະ ບັດໄດ້ບັດບໍ່ໄດ້ ຢ່າມັນໃຊ້ໄປກ່ອນວ່າ. ພໍ່ລາວນີ້ກະ ອັນລາວຊ່າງໄຟລາວກະໄດ້ເດ້ພີ່ນ້ອງ ຊ່າງຕໍ່ຟືນຕໍ່ໄຟລາວໄດ້ເບິດ ຕໍ່ນ້ຳກັອກນ້ຳຫຍັງກະໃຫ້ລາວນີ້ແຫຼະ ເຮັດເຮືອນສາວແຕ໋ວຕອນນັ້ນກະໄດ້ ຖືວ່າລາວເປັນຊ່າງຮອບດ້ານຢູ່ ພໍໄດ້ຢູ່. ກາຍໄປເພິ່ນຮ້ອງເຮັດຫັ້ນເຮັດນີ້ກະໄປຊ່ອຍເພິ່ນ ເປັນນີ້ກໍໄດ້ຍິນແຕ່ເພິ່ນເວົ້າວ່າ ໄດ້ເງິນກ່ຽວເຂົ້າແລ້ວຊິຈ້າງໄປໃສ່ລູກບິດ. ຂ້ອຍວ່າຂ້ອຍວ່າງ ແລ້ວກະໃຫ້ສ່ຳໃດກະເອົາ ບໍ່ມີຄົນເບິ່ງກັນ. ບັດຂ້ອຍຍາມຢາກໄດ້ແຮງກະແຫຼະ ມາດຳໄຮ່ດຳນາກະ ມື້ໜຶ່ງສອງມື້ກະປັນກັນກິນ. ຊ່ວງນັ້ນກະພໍໄດ້ກິນເຂົ້າ ຊ່ວງນີ້ມັນເບິດແລ້ວກະຫາກ່ຽວໃໝ່ວ່າ ແຄ່ນີ້ແຫຼະ. ໄປ ປີໜ້າປີຮືຢູ່ດີມີແຮງກະຊິກວ້າງຢູ່ດອກ ຄ່ອຍເຮັດໄປ. ນາຕອນນັ້ນກະດຳບໍ່ເບິດ ມັນບໍ່ມີເວລາໄປຂຸດ ເມື່ອຍ ໂດຍ ຄ່ອຍໄປ ໂດຍ ຄ່ອຍມາ. ແຕ່ວ່າຊິອອກໄປເບິ່ງບໍ່ ຫຼືວ່າແນວໃດມື້ນີ້ ຫຼືວ່າຖ້າມື້ໃໝ່ບໍ່? ເຮົາຊິໄປພຸ້ນແຫຼະ ເຮົາຢູ່ພຸ້ນຈົນຄ່ຳແຫຼະ. ຊິອອກໄປເບິ່ງແຫຼະ. ຄັນພໍ່ ສະດວກບໍ່? ພໍ່ມີລົດຈັກຢູ່ລະຫວາ? ມີຢູ່. ແລ້ວຂີ່ຕາມເຮົາຂຶ້ນໄປກໍໄດ້. ຂີ່ໄປແລ້ວຈະເບິ່ງລາຍລະອຽດແຫຼະ. ຊິມາພາເຮົາ ເຮົາມາຄ່ຳເນາະ. ແມ່ນ ເຮົາມາຄ່ຳຫັ້ນນະ. ມີແຕ່ວ່າຊິໄປເບິ່ງເບິດແຫຼະ ຊິໃຫ້ເບິ່ງລາຄາແຫຼະ ຖືວ່າ ແມ່ນ ໄປລົມລາຍລະອຽດນຳກັນ. ລົມລາຍລະອຽດເບິດແລ້ວຈັ່ງຊິເອົາຊ່າງຂຶ້ນໄປ. ໄດ້ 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 ທ່ຽວເອົາ ໄດ້ ຊິໄປຫາໝູ່ມາເພີ່ມຫັ້ນນະ. ເພາະວ່າຢາກໃຫ້ມັນໄວໃຫ້ຊຸມເຈົ້າແດ່. ກັນມຸງກໍມຸງແຜ່ນອາລູຊິງແລ້ວວ່າ ອາລູຊິງຫັ້ນແຫຼະ ຄືເຮືອນສະແຕວຫັ້ນແຫຼະ ມຸງສັງກະສີອາລູຊິງຫັ້ນແຫຼະ. ແຕ່ວ່ານັ້ນແຫຼະກະໄປກົບໄມ້ກົບຕອກໄວ້ ແລ້ວກະຂຶ້ນ ຕຽມຂຶ້ນນະ ກະບໍ່ຍາກປານໃດດອກ ຄືພໍຮູ້ແຫຼະ ລະມຸງຫຼັງຄາ. ຄັນວ່າຜູ້ເກັ່ງໆແດ່ເປັນຊ່າງ ນັ້ນກະບໍ່ກີ່ມື້ດອກ. ຕ່າງຄົນຕ່າງເຮັດວຽກເປັນຫັ້ນນະ. ແມ່ນ ໄປເບິ່ງຕົວຈິງນຳກັນ. ແລ້ວກະຟືນໄຟອີກນີ້ ເຮົາຕ້ອງໄປຫາຖາມໄຟອີກ ເພາະວ່າໄຟຫັ້ນມັນຕ້ອງຕໍ່ມາໄກເຕີບໄດ໋ ໄຟປະມານ 100 ປາຍແມັດພຸ້ນບໍ່ຈັກເນາະ. ຕໍ່ໄຟ ສາຍຟືນສາຍໄຟນີ້ ອັນນັ້ນນະ ຂອງຂ້ອຍກໍບາງເທື່ອກໍຊິພໍໄດ້ຢູ່. ໄດ້ຈັກແມັດສາຍໄຟພໍ? ສ່ຳຕົວນີ້ໄປຫາກະຕ໊ອບຕົວພຸ້ນ ຍໍພຸ້ນແຫຼະ ແຕ່ເສົາຕົວນີ້ໄດ້ຢູ່ປະມານ 100 ປາຍແມັດ. ປະມານ 170 ນະ 60-70 ໄດ້ເຖິງຢູ່ສາຍໄຟ. ໂອເຄ ຄັນບໍ່ນັ້ນກໍຊິໄດ້ຊື້ໃສ່ຕື່ມອີກ. ຈັ່ງວ່າເບິ່ງກ່ອນ ຄັນບໍ່ພໍກໍໄດ້ ແລ້ວກໍຊິໄປ ມັນໄປຂໍນຳເຮືອນພີ່ນ້ອງເຂົາເຈົ້ານະ ຍັງບໍ່ທັນໄດ້ຂໍຊ້ຳໄຟນະກໍໄດ້. ຄັນວ່າຂໍໄດ້ ໄດ້ຫຼືບໍ່ໄດ້ ຄັນໄດ້ແລ້ວໄຟແຮງບໍ່ອີກກໍປະເດັນໜຶ່ງອີກຫັ້ນກໍໄດ້. ຈັກແນວໃດຢູ່. ຫຼາຍຄົນວ່າມີເຄື່ອງປັ່ນໄຟ ປັນຫຍັງ ວ່າຊິບໍ່ມີເດ້ເນາະ. ເຄື່ອງປັ່ນໄຟຊິມາແຕ່ໃສ? ບໍ່ ມັນໃຊ້ແບບຊຸບເປີແບັງກໍບາງເທື່ອຢູ່. ທີມພໍ່ບໍ່ມີບໍ່ເຄື່ອງປັ່ນໄຟ? ບໍ່ ເຂົາມາໃຫ້ກໍມັນບໍ່ໄດ້ສູ່ໃຊ້ ບໍ່ໄດ້ຄິດວ່າມັນຊິ ສ່ວນຫຼາຍມັນຈັກມີເບິດດຽວນີ້ເນາະ ໄຟເນາະ. ບັດນີ້ແຫຼະບໍ່ມີໄຟ ຄືຄຸມື້ນີ້ກໍຢູ່ກໍຢູ່ໄປແຫຼະ ກໍຊິຊື້ໄດ້ ໄປຫາບືນໃສ່ໄດ້ແສງດີເຊວນີ້ ພໍໄດ້ໄຕ້ຍາມກິນເຂົ້າກາງຄືນ ພໍໄດ້ໃຊ້. ໄຟໂຊລາເຊວກໍບໍ່ທັນມີຊ້ຳບໍ່ນີ້? ບໍ່ມີແຫຼະ ໄປພຸ້ນແຫຼະ ໄປຫາກິນ ຫົວໂຄມກໍຈັກເມຍສາກຫຼືບໍ່ ກິນເຂົ້າຢູ່ພຸ້ນແຫຼະ ເຮືອນພີ່ນ້ອງ. ຄ່ຳມານອນ ເມື່ອຄືນນີ້ໄປນຳຫົວໂຄມນີ້ກໍໄປ ມີໝູ່ເຂົາມາເຮັດທາງເຂົ້າດົງຢາງຫັ້ນ ເຂົາວ່ານອນຫຼິ້ນກ່ອນຊ່າງວ່າ ນອນໄປລະຫຼັບ 11-12 ໂມງ ໂອ້ຍ ແຈ້ງເລີຍ ຢ່າແລ້ວວ່າ ມັນເຮັດໄດ້ເຮັດວຽກມັນເມື່ອຍແຫຼະ ພັກຜ່ອນແດ່. ຄັນວ່າຕ່າງໄດ້ ຄັນໄດ້ຈ້າງລາວກໍຕ່າງໄດ້ຊ່ອຍໄດ້ນີ້ລາວເລີຍ ລາວກໍຫາເງິນດຳລົງຊີວິດຄືກັນນະ ອ້າຍຊ່າງລາວນີ້ກໍ ຊີວິດກໍຂັດສົນຝືດເຄືອງຄືກັນ ການເປັນຢູ່ລາວກໍ ມັນກໍເນາະ ກໍຄືເຫັນນີ້ແຫຼະ ເອົ້າ ວ່າຊັ້ນຊະ ກະຕູບກໍເກົ່າ ລາວກໍໄດ້ຢູ່ກັບເມຍສອງຄົນ ພີ່ນ້ອງເອີຍ ທາງອ້າຍຊ່າງລາວນີ້ກໍໄດ້. ໄປ ມີແຕ່ມັນຈັ່ງຊິບໍ່ຄ່ຳເນາະ. ເຈົ້າ ອັນນັ້ນແຫຼະ ພໍ່ຊິຕາມເຮົາຂຶ້ນໄປເລີຍບໍ່? ໄດ້ ໄດ້ ແລ້ວກໍໂທຫາເຮົາກໍໄດ້ ເລີຍວັດມະຫາໂຊກ ມັນຢູ່ຮິມທາງດອກ. ກະຕູບ ຂ້າງໆນີ້ ຝັ່ງພີ້ ຝັ່ງພີ້ ໂອເຄ ທາງໄປໂລດດອກ ບໍ່ໄດ້ຍາກດອກ ຢູ່ຂຶ້ນໄປແລ້ວເຫັນກະຕູບແຕ່ເຮົາຢູ່ຫັ້ນໂລດດອກ. ໄປຊັ້ນນະ ພີ່ນ້ອງເອີຍ ມີແຕ່ມາຫາທາງພໍ່ລາວ ແລ້ວຊິໃຫ້ລາວໄປລົມລາຍລະອຽດນຳກັນ ໄປເບິ່ງໜ້າງານຫັ້ນແຫຼະນຳກັນວ່າຊິແນວໃດເນາະ ລາວຊິເຮັດໄດ້ບໍ່ ຫຼືເຮັດບໍ່ໄດ້ ໄປລົມເລື່ອງລາຄານຳກັນ ລາວຊິເອົານຳຈັກກີບຈັກລ້ານກໍຈັ່ງວ່າກັນເນາະ ທີ່ພັກອາໄສ ການຢູ່ການກິນເນາະ. ແຕ່ວ່າຕາມລາວເວົ້າຄ່າວໆນີ້ຕ້ອງໄດ້ທ່ຽວແຫຼະ ລາວຊິທ່ຽວໄປທ່ຽວມາ ເພາະວ່າມັນບໍ່ໄດ້ໄກຈາກເຮືອນລາວປານໃດ ທ່ຽວມາຢູ່ນຳລູກນຳເມຍແຫຼະ ມື້ເຊົ້າຕື່ນເຊົ້າແລ້ວກໍໄປຫັ້ນນະ. ກໍຈັ່ງວ່າກັນດອກ ອັນນີ້ກໍໄດ້ ແລ້ວຈັ່ງວ່າກັນ ຢູ່ດີມີແຮງ ພີ່ນ້ອງ ໄປເຈີກັນຢູ່ເຮືອນນ້ອງບຸນທະວີອີກເທື່ອໜຶ່ງເນາະ ແລ້ວຈັ່ງວ່າກັນ ຝາກຕິດຕາມ. ສະບາຍດີ ບາຍບາຍ ພີ່ນ້ອງ ໂດຍ.